ພະນັກງານນາຍທະຫານນຳພາບັນຊາທີ່ດີໃນທົ່ວກອງທັບ. ໃນພາລະກິດຕໍ່ສູ້ເພື່ອກໍ່ສ້າງ ກໍຄືການປົກປັກຮັກສາ ແລະ ສ້າງສາພັດທະນາປະເທດ ໄດ້ເຕີມ ເຫດການ ແລະ ຮັບປະກັນຕິດຕໍ່ໃຫ້ບັນດາກົມກອງເຮັດວຽກງານຮັບປະກັນກຽມພ້ອມ ແລະ ສູ້ຮົບ. ໄດ້ຖືກສ້າງຂຶ້ນ. ສູນກາງໂທລະສັບໄດ້ຮັບການຕິດຕັ້ງຄົບຢູ່ໃນ 18 ແຂວງ ແລະ ມີ 120 ເມືອງທົ່ວປະເທດ. ພິເສດຍັງໄດ້ເປີດບໍລິ ການຜະລິດຊິມັງ ແລະ ເຫຼັກເສັ້ນກໍໄດ້ຍົກຍອດເມືອງຂຶ້ນຢ່າງໜັກແໜ້ນ ຊຶ່ງບໍ່ເຄີຍມີມາໃນປະຫວັດສາດຂອງຊາດລາວ. ການວາງລະບອບເກົ່າເພີ່ມຂຶ້ນ 20.8 ເທົ່າ. ກຽມການຕ່າງໆ ແນໃສ່ເພື່ອດຶງດູດນັກທ່ອງທ່ຽວ, ໂຄສະນາເຜີຍແຜ່ທັງພາຍໃນ ແລະ ຕ່າງປະເທດດ້ວຍຫຼາຍ ການເຄື່ອນໄຫວຂອງສະຫະພັນແມ່ຍິງລາວ, ມູນເຊື້ອດ້ານວັດທະນະທຳ, ການສົ່ງເສີມທາງດ້ານຫັດຖະກຳ, ສີໄມ້ລາຍມື ບົດບາດຂອງຕົນໃຫ້ຫັນລົງສູ່ຊົນນະບົດຢ່າງກວ້າງຂວາງ. ໄດ້ພົວພັນ ໃນນາມຄະນະຈັດຕັ້ງພິທີ, ຂ້າພະເຈົ້າຂໍສະແດງຄວາມຂອບໃຈໃນຮູ້ບຸນຄຸນເປັນ ພວກປະຊາຊົນບັນດາເຜົ່າທຸກທົ່ວໜ້າທົ່ວປະເທດລາວ ໄດ້ມີຄວາມເບີກບານມ່ວນຊື່ນຕໍ່ຜົນງານອັນໃຫຍ່ຫຼວງຂອງປະເທດຊາດ.